ກາບທັກທາຍສະບາຍດີ ແລະກະສະຫວັດດີພີ່ນ້ອງທັງຄົນລາວຫຼາຍໆຄົນເນາະ. ຄືມື້ນີ້ຢາກຈະມາກະຈາຍຂ່າວ ຫຼືວ່າມາບອກຂ່າວສຳລັບຄົນທີ່ເດີນທາງມາທາງມຸກດາຫານ ສະຫວັນນະເຂດ ຫຼືວ່າຂ້າມມາຝັ່ງລາວທີ່ ບຂສ ຫຼືວ່າທີ່ຄິວລົດເນາະ. ແລ້ວບາງຄົນ ເຄື່ອງຂອງທີ່ຝາກມາຕົກເຫ່ຍເສຍຫາຍ ຫຼືວ່າບໍ່ເຫັນເນາະ, ກະຄືມື້ນີ້ຢາກຈະບອກວ່າມັນຢູ່ນີ້ທຸກຄົນ. ສຳລັບບາງຄົນເຄື່ອງທີ່ມາແບບຫຼາຍເດືອນແລ້ວນະ, ຫຼາຍເດືອນ ຫຼືວ່າເປັນປີ ເພິ່ນກະເກັບໄວ້ນີ້ເນາະ ຢູ່ໃນສາງເພິ່ນນີ້ທຸກຄົນ. ຫຼືວ່າບາງຄົນກະຂ້າມມາແລ້ວ ທີ່ວ່າໄປຫຼັງຄາແດງ ເພິ່ນກະຈະເອົາເຄື່ອງມາໄວ້ສະຕັອກໄວ້ໝ່ອງນີ້ເນາະ ແລ້ວກະເສຍຄ່າບໍລິການເພິ່ນ. ຫຼືວ່າບາງຄົນມາຫຼາຍເດືອນຫຼາຍປີແລ້ວ ເຄື່ອງບໍ່ເຫັນ ເຄື່ອງຕົກເຫ່ຍເສຍຫາຍແບບຊີ້ນະ ກະສາມາດມາພົວພັນຢູ່ນຳເພິ່ນໄດ້ເນາະ. ນີ້ຄືຢູ່ຄິວລົດສະຫວັນນະເຂດ ທີ່ແບບວ່າເວລາເຮົາຂ້າມມາຈາກມຸກດາຫານ ເພິ່ນກະຈະເອົາລົດມາຈອດຢູ່ນີ້ ແລ້ວຖ້າເຄື່ອງທີ່ແບບວ່າບໍ່ມີເຈົ້າຂອງ ເພິ່ນກະຈະມາຍັດເຂົ້າໂກດັງເພິ່ນ ຫຼືວ່າໝ່ອງເກັບເພິ່ນເນາະ. ພຸ້ນທຸກຄົນ ຢູ່ຂ້າງບົນນະກະ ຕາມທີ່ບ່າວຄິວໄດ້ຖາມນີ້ ຄືແບບວ່າມັນຫຼາຍເດືອນແລ້ວເດ້ນີ້ ທີ່ແບບວ່າບໍ່ມີເຈົ້າຂອງມາພົວພັນເອົາ ເພິ່ນກະຈະເກັບໄວ້ນີ້ເນາະ. ນີ້ຫຼາຍເດ້ ບາງທີເປັນອາຫານທະເລນີ້ ເພິ່ນຈະເອົາອອກຖິ້ມນຳເນາະ ເພາະວ່າມັນເນົ່າ. ຖ້າເປັນເຄື່ອງເສື້ອຜ້ານີ້ ມັນຈະເກັບໄດ້ດົນ ກະຍັງເຕັມຢູ່ເດ້ນີ້. ກະຝາກໄລຝາກແຊເດີທຸກຄົນ ໃຫ້ຄົນທີ່ແບບວ່າເຄື່ອງ ບໍ່ໄດ້ຮັບເຄື່ອງ ຫຼືວ່າຝາກເຄື່ອງມາໃຫ້ພີ່ນ້ອງ ອີ່ຫຍັງປະມານນີ້ນະ. ເນັ້ນທີ່ສຳຄັນຄືຄົນທີ່ຂ້າມມາທາງມຸກດາຫານ ສະຫວັນນະເຂດເນາະ ເພາະວ່າລົດເພິ່ນຈະຂ້າມມາສາຍນີ້. ເຄື່ອງນີ້ຄືຍັງຫຼາຍນະ ກະຝາກໄລຝາກແຊໃຫ້ພີ່ນ້ອງ ໃຫ້ຫຼາຍໆຄົນໄດ້ຮັບຮູ້ນຳນະ ເພື່ອທີ່ຈະໄດ້ມາຮັບເຄື່ອງຢູ່ບ່ອນນີ້ເນາະ. ນີ້ ຢູ່ຂ້າງບົນແດ່ ຢູ່ຂ້າງລ່າງແດ່ ເພິ່ນຈະມີເບີໂທເພິ່ນໄວ້ຢູ່ໝ່ອງນັ້ນນະ. ກະມາແລ້ວກະໃຫ້ພີ່ນ້ອງພົວພັນວ່າ ຊື່ໃນນີ້ນີ້ ເພາະວ່າເຄື່ອງຂອງທຸກຄົນນີ້ຈະມີຊື່ຢູ່ແລ້ວເນາະ ຊື່ທີ່ແບບວ່າເພິ່ນຝາກໃຫ້ໃຜຂອງໃຜປະມານນີ້ເນາະ ເພິ່ນກະຈະຂຽນໄວ້ໃນສະໝຸດເພິ່ນຢູ່ຂ້າງນັ້ນເນາະ. ເພິ່ນຈະມີກຸນແຈລັອກຢ່າງດີເດ້. ກະຄລິບນີ້ກະຊິປະມານນີ້ເນາະ ເພາະວ່າມາຮັບເອື້ອຍມາແຕ່ກຸງເທບ ກະເລີຍໄດ້ຖ່າຍໃຫ້ພີ່ນ້ອງ ກະແຊໃຫ້ພີ່ນ້ອງຄົນລາວຫຼາຍໆຄົນໄດ້ຮູ້ເດີທຸກຄົນ. ແລ້ວກະເພາະວ່າບາງສິ່ງບາງຢ່າງກະຈະມີເຄື່ອງທີ່ແບບສຳຄັນທີ່ເພິ່ນຝາກໄວ້ຫັ້ນເດ້. ນີ້ກະມາຮັບກັບລູກ. ສະຫວັດດີຄ່ະ ເລັວໆ ເຮັດວ່າສະຫວັດດີຄ່ະ. ໄປຮັບເອື້ອຍກ່ອນ. ຄລິບນີ້ກະຊິບໍ່ຍາວປານໃດເນາະ. ໄປ ດຽວພາໄປເບິ່ງຄົນມາແຕ່ກຸງເທບເລີຍທຸກຄົນ. ນີ້ຄືພາບໂດຍລວມຂອງຄິວລົດມຸກດາຫານ ເອີຍ ບໍ່ແມ່ນ ຄິວລົດສະຫວັນນະເຂດ ທີ່ລົດຂ້າມຟາກມານະ ຂ້າມມາຈາກມຸກດາຫານ ກະຈະມາຈອດຢູ່ບ່ອນນີ້ເນາະ. ໂນ້ນ ຢູ່ຂ້າງໜ້າພຸ້ນແຫຼະ. ອັນນີ້ກະ ລົດຄັນນີ້ກະສະຫວັນນະເຂດ ດານັງ ຄືທີ່ວ່າຫວຽດນາມເນາະ. ນັກທ່ອງທ່ຽວກະຫຼາຍຢູ່ເດ້. ນີ້ຄືຄິວລົດ ຕອນນີ້ກຳລັງຈະຍ່າງໄປຮັບເອື້ອຍມາແຕ່ໄທເນາະ. ເພິ່ນທຳການຂ້າມມາມຸກດາຫານ ສະຫວັນນະເຂດ. ນີ້ຄືພາບໂດຍລວມຂອງຄິວລົດເນາະ. ກະເບິ່ງໄປຕາມໆກັນເລີຍ. ບ່ອນນີ້ກະຈະເປັນບ່ອນທີ່ລໍຖ້າຂຶ້ນລົດໄປປະເທດໄທ ຫຼືວ່າໄປຫຼາຍໆຊ່ອງທາງໄປເນາະ. ເດີນທາງດ້ວຍຄວາມສະຫວັດດີພາບ. ຄິວລົດນີ້ກະຊິປະມານມຸກດາຫານເນາະ ຫຼືວ່າອາດຈະໃຫຍ່ກວ່າຄິວລົດຢູ່ມຸກດາຫານນິດໜຶ່ງເນາະ. ແຕ່ວ່າຮ້ານຂາຍເຄື່ອງນີ້ກະຈະຢູ່ຝັ່ງດຽວເດ້ ມັນຈັດເປັນລະບຽບຢູ່ຝັ່ງດຽວເບິດ. ນີ້ ໄປຫາເບິ່ງໂສມໜ້າຄົນມາແຕ່ໄທກ່ອນເນາະ. ເພິ່ນມາແຕ່ໄທໃໝ່ເດ້ທຸກຄົນ ກະຈະວ້າວຸ່ນໜ້ອຍໜຶ່ງ. ຢູ່ທາງໃດເນາະນີ້ເນາະ? ໂອ້ ທັງເດັກນ້ອຍທັງຜູ້ໃຫຍ່ເນາະ. ອັນນີ້ປ້າ ປ້າເດ້ປ້າ ຫາປ້າໄວ້ບໍ່ ຖ່າຍຄລິບອັນນີ້. ນີ້ທຸກຄົນ ໂອ້ ຫຼາຍຢູ່ເນາະ. ອັນນີ້ຄົນມາແຕ່ໄທ ໂສມໜ້າຄົນມາແຕ່ໄທ. ເລືອກລາກເດ້ລະປ້າ ລາກຊ່ອຍປ້າຕິ. ນ້ອງຟ້າລາກເປັນຢູ່ບໍ່? ໂອ້ ໄປຍ່າງຕາປ້າ. ໃສ່ກະເປົາໃຫຍ່ໆເນາະ ໄປກັນເນາະ. ມາເບິ່ງຝັ່ງນີ້ກ່ອນ. ໂອ້ໂຫ ທຸກຄົນ ຫຼາຍຢູ່ເດ້. ລົດສາມລໍ້ລຽນຫຼາຍສາຍຢູ່ເນາະ ແຖວນີ້ເນາະ. ຍັງບໍ່ເບິດເດ້ ຢູ່ເທິງລົດກໍມີ.